ສອງ ສ່ວນຂອງຖານມັນຈະຢູ່ເບື້ອງລຸ່ມເນາະ. ຂໍ້ທີ 12 ຮູ້ວ່າລັດສະໝີເທົ່າກັບລົບ 60 ຊັງຕີເນາະ, AB ເທົ່າກັບ 4 ຊັງຕີ ແລະ S ເທົ່າກັບ 40 ຊັງຕີເນາະ. ຊອກຫາ F S ຂີດເທົ່າໃດ ແລະ A ຂີດ B ຂີດເທົ່າໃດ. ຈາກກົດເກນ ຈາກ F ເທົ່າກັບ R ສ່ວນ 2 ເຮົາແທນຄ່າເຂົ້າເນາະ, R ເທົ່າກັບລົບ 60 ສ່ວນໃຫ້ 2 ເທົ່າກັບລົບ 30 ຊັງຕີ. ເຮົາໄດ້ F ເທົ່າກັບລົບ 30 ຊັງຕີ. ຊອກຫາ S ເນາະ, S ຂີດ ຈາກສູດ 1 ສ່ວນ F ເທົ່າກັບ 1 ສ່ວນໃຫ້ S ບວກໃຫ້ 1 ສ່ວນ S ຂີດ ຖອນໄດ້ S ຂີດເທົ່າກັບ F ຄູນໃຫ້ S ສ່ວນໃຫ້ S ລົບໃຫ້ F ແທນຄ່າເຂົ້າເນາະ, ເຮົາຈະຄຳນວນມາ ຈະໄດ້ S ຂີດເທົ່າກັບລົບ 120 ສ່ວນ 7 ຫຼືວ່າເທົ່າກັບລົບ 14 ຊັງຕີແມັດ. ຊອກຫາ A ຂີດ B ຂີດ ຈາກສູດ A ຂີດ B ຂີດ ສ່ວນໃຫ້ AB ເທົ່າກັບ S ຂີດ ສ່ວນໃຫ້ S ຖອນເອົາ A ຂີດ B ຂີດ ເທົ່າກັບ AB ຄູນໃຫ້ S ຂີດ ສ່ວນ S ແທນຄ່າເຂົ້າເນາະ, ຈາກ S A ຂີດ B ຂີດ ເທົ່າກັບ 4 ຄູນໃຫ້ລົບ 120 ສ່ວນ 7 ສ່ວນໃຫ້ 40 ເທົ່າກັບລົບ 12 ສ່ວນ 7. ເຮົາຈະໄດ້ຄ່າຂອງ A ຂີດ B ຂີດ ເທົ່າກັບລົບ 1.71 ຊັງຕີເນາະ. ຈາກການແກ້ເນາະ ເຮົາຈະມາສ້າງແຕ້ມຮູບ ເຮົາຫວ່າງ ໜຶ່ງຫວ່າງເທົ່າກັບ 10 ຊັງຕີເນາະ, ຄືຫວ່າງນີ້ເທົ່າກັບ 10 ຊັງຕີເນາະ. ຈາກຮູບວັດຖຸ AD ແມ່ນເທົ່າກັບ 4 ຊັງຕີ ເທົ່າກັບ 4 ຊັງຕີເນາະ, ວາງຢູ່ຕໍ່ໜ້າຂອງແວ່ນກົງສວດ ຄືໄລຍະ 40 ຊັງຕີເນາະ. 10 20 30 40 ເນາະ, 40 ຊັງຕີ. ເຮົາສາຍລັດສະໝີແສງຂອງ A ຂະໜານກັບແກນຕົ້ນ ເມື່ອຮອດແວ່ນແລ້ວຈະສະທ້ອນກັບຄືນ ແລ້ວສ່ວນແກນຍາວຈະໄປຕັດໄປຜ່ານຈຸດສຸມ F. ທີສອງ ເສັ້ນລັດສະໝີທີສອງ ຈະໄປຜ່ານຈຸດ C ຈຸດ C ນີ້ ແລ້ວຮອດແວ່ນແລ້ວສະທ້ອນກັບຄືນ ແລ້ວຈຸດຕັດກັນຂອງສ່ວນແກນຍາວທີໜຶ່ງ ແລະ ສ່ວນແກນຍາວທີສອງ ຄືຈຸດນີ້ ຄືຈຸດ B ເຮົາຈະໄດ້ວັດຖຸຮູບ A ຂີດ B ຂີດ ຢູ່ຫຼັງແວ່ນເນາະ. ສຳລັບຂໍ້ທີ 12 ກໍໝົດພຽງນີ້. ຂອບໃຈ.